ວິທະຍາຄານເຕັກນິກການທະຫານ ແມ່ນວິທະຍາຄານໜຶ່ງຂອງກອງທັບປະຊາຊົນລາວ, ມີພາລະບົດບາດ ແລະ ໜ້າທີ່ເປັນເສນາທິການໃຫ້ຄະນະພັກກົມໃຫຍ່ເຕັກນິກກອງທັບ ໃນການອົບຮົມບຳລຸງກໍ່ສ້າງນັກວິຊາສະເພາະເຕັກນິກລົດ, ເຕັກນິກຍຸດໂທ ແລະ ບຳລຸງເສນາເຕັກນິກ ເພື່ອຕອບສະໜອງພະນັກງານຈົບການສຶກສາວຽກງານເຕັກນິກໃຫ້ກຳລັງຫຼວງ, ກຳລັງທ້ອງຖິ່ນໃນກອງທັບ, ປະກອບສ່ວນເຮັດໜ້າທີ່ຮັບໃຊ້ກອງທັບ, ຮັບໃຊ້ປະຊາຊົນ. ສະຫາຍພັນເອກ ສຸດໃຈ ລືໄຊສົມບັດ ຮອງອຳນວຍການ ຫົວໜ້າຫ້ອງອົບຮົມວິທະຍາຄານເຕັກນິກການທະຫານ ໃຫ້ຮູ້ວ່າ ໃນໄລຍະຜ່ານມາ, ຄະນະພັກຄະນະອຳນວຍການວິທະຍາຄານເຕັກນິກການທະຫານ ໄດ້ຖືເອົາວຽກງານການຮຽນການສອນເປັນສຳຄັນ, ໂດຍໄດ້ສ້າງແຜນການ ແລະ ລົງຊີ້ນຳຫ້ອງອົບຮົມ, ຄູອາຈານໃຫ້ເອົາໃຈໃສ່ສ້າງແຜນການປັບປຸງເນື້ອໃນບົດສອນຂອງແຕ່ລະວິຊາ ໃຫ້ແທດເໝາະຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ. ໃນສົກປີຜ່ານມາ, ມີນັກສຶກສາທີ່ຈົບຫຼັກສູດວິຊາສະເພາະ ສາມາດອອກຮັບໃຊ້ກຳລັງຫຼວງ, ກຳລັງທ້ອງຖິ່ນ ໄດ້ຈຳນວນຫົກເປົ້າໝາຍ, ມີ 136 ສະຫາຍ. ຄະນະພັກຄະນະອຳນວຍການພວກເຮົາໄດ້ເອົາໃຈໃສ່ຊີ້ນຳວຽກງານການຮຽນການສອນເປັນວຽກງານສຳຄັນ ແລະ ໄປກ່ອນກ້າວໜຶ່ງ ໂດຍໄດ້ຊີ້ນຳຫ້ອງອົບຮົມບັນດາຄະນະວິຊາ ຕະຫຼອດຮອດຄູອາຈານ ແລະ ບັນດາອົງການທີ່ປິ່ນອ້ອມ ເອົາໃຈໃສ່ວຽກງານການຮຽນການສອນເປັນວຽກງານໃຈກາງ, ປັບປຸງລະບຽບແບບແຜນ. ໃນນັ້ນ ໄດ້ເອົາໃຈໃສ່ຊີ້ນຳຫົວໜ່ວຍວິຊາການ ສ້າງແຜນການຕາຕະລາງການຮຽນການສອນໃຫ້ໄປຕາມໂຄງການຫຼັກສູດ, ໄດ້ຊີ້ນຳຄູອາຈານປັບປຸງເນື້ອໃນບົດສອນຂອງແຕ່ລະວິຊາ, ສ້າງແຜນການສິດສອນ, ແຕ່ງບົດສອນໃຫ້ແທດເໝາະກັບໂຄງການຫຼັກສູດ ຕາມສາມລັກສະນະ ຫ້າຫຼັກມູນການສຶກສາຂອງກະຊວງສຶກສາທິການ ແລະ ກິລາວາງອອກ. ສະຫາຍຍັງໃຫ້ຮູ້ຕື່ມອີກວ່າ ໃນສົກປີ 2025 ຫາ 2026 ນີ້, ວິທະຍາຄານເຕັກນິກການທະຫານ ໄດ້ຈັດຕັ້ງລະບົບການຮຽນການສອນຈຳນວນແປດເປົ້າໝາຍ ເພື່ອກະກຽມຄວາມພ້ອມ ແລະ ອຳນວຍຄວາມສະດວກໃຫ້ກັບນັກສຶກສາ. ຄະນະພັກຄະນະອຳນວຍການ ພ້ອມທັງຄູອາຈານ ໄດ້ເອກະພາບທາງດ້ານເນື້ອໃນການຮຽນການສອນ, ສ້າງແຜນການຈັດຕັ້ງປັບປຸງຫ້ອງຮຽນ, ຫໍພັກ, ເຮືອນຄົວ, ເຮືອນກິນເຂົ້າ ແລະ ອຸປະກອນການຮຽນການສອນ ເພື່ອຮັບປະກັນການຮຽນການສອນໃຫ້ສຳເລັດຕາມຄາດໝາຍທີ່ວາງໄວ້. 23 ມິຖຸນາ ປະກາດອອກມາຢ່າງເປັນທາງການ ກົມໃຫຍ່ເຕັກນິກການທະຫານ ໜຶ່ງໃນວຽກງານ ຄະນະພັກຄະນະບັນຊາພວກເຮົາໄດ້ຮັ່ງຫາກະກຽມຄວາມພ້ອມ, ໂດຍສະເພາະຄວາມເປັນເອກະພາບສູງຕໍ່ກັບການຊີ້ນຳນຳພາວຽກງານການຮຽນການສອນ, ຊີ້ນຳໃຫ້ພາກສ່ວນທີ່ກ່ຽວຂ້ອງສ້າງແຜນການຈັດຕັ້ງຮັບນັກຮຽນໃໝ່, ສັບຊ້ອນຫ້ອງຮຽນ, ຫໍພັກນັກສຶກສາ, ເຮືອນຄົວ, ເຮືອນກິນເຂົ້າ, ອຸປະກອນຮັບໃຊ້ການຮຽນການສອນໃຫ້ມີຄວາມຮັບປະກັນ. ໃນໂອກາດໄຂສົກຮຽນໃໝ່, ສົກຮຽນ 2025-2026 ນີ້, ຂໍຮຽກຮ້ອງໃຫ້ຄະນະຮັບຜິດຊອບ, ຄູອາຈານ ແລະ ນັກຮຽນນັກສຶກສາ ຈົ່ງປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ, ໂດຍສະເພາະຄະນະຮັບຜິດຊອບຕ້ອນຮັບນັກຮຽນນັກສຶກສາໃໝ່, ຫົວໜ່ວຍວິຊາການທີ່ກ່ຽວຂ້ອງພ້ອມກັນ ປະຕິບັດໜ້າທີ່ໃຫ້ຮັບປະກັນຕາມແຜນການທີ່ວາງໄວ້. ສຳລັບຄູອາຈານ ກໍໃຫ້ກະກຽມເນື້ອໃນບົດສອນ, ແຕ່ງບົດສອນ, ສ້າງແຜນການສິດສອນ, ປັບປຸງເນື້ອໃນບົດສອນຂອງແຕ່ລະວິຊາ ໃຫ້ສອດຄ່ອງກັບໂຄງການຫຼັກສູດ ເພື່ອກະກຽມຄວາມພ້ອມໃນການຂຶ້ນຫ້ອງໃຫ້ນັກສຶກສາໃນສົກຮຽນ 2025-2026 ນີ້. ເນື່ອງໃນໂອກາດໄຂສົກຮຽນໃໝ່ນີ້, ເຮົາໃນນາມຄະນະພັກ, ຄະນະອຳນວຍການ ຂໍຮຽກຮ້ອງມາຍັງຄະນະຮັບຜິດຊອບນັກສຶກສາ, ຄູອາຈານ ຕະຫຼອດຮອດນັກສຶກສາທຸກຄົນ ຈົ່ງພ້ອມກັນມີຄວາມສາມັກຄີ, ພ້ອມກັນຕັດສິນຜ່ານຜ່າທຸກຄວາມຫຍຸ້ງຍາກ ແລະ ເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍຈາກການຈັດຕັ້ງຂັ້ນເທິງ. ຂໍຂອບໃຈ. ພະນັກງານຄູອາຈານແຕ່ລະວິຊາໄດ້ປັບປຸງແຕ່ງເນື້ອໃນການສິດສອນຕາມວິຊາທີ່ຕົນຮັບຜິດຊອບ, ປະຕິບັດລະບົບການສິດສອນຂຶ້ນຫ້ອງລົງຫ້ອງເປັນລະບົບປົກກະຕິ, ຄົ້ນຄວ້າແຕ່ງບົດສອນຕາມວິຊາທີ່ຕົນຮັບຜິດຊອບ ເພື່ອຖ່າຍທອດຄວາມຮູ້ໃຫ້ບັນດານັກອົບຮົມ, ນັກບຳລຸງທຸກສະຫາຍ, ໃຫ້ເຂົາເຈົ້າຮັບຮູ້ກຳແໜ້ນເນື້ອໃນບົດຮຽນ ແລະ ສາມາດນຳໄປຈັດຕັ້ງຜັນຂະຫຍາຍຢູ່ໃນກົມກອງຂອງຕົນຢ່າງແທດເໝາະ. 23 ມິຖຸນາ ປະກາດອອກມາຢ່າງເປັນ ເນື່ອງໃນເປີດສົກຮຽນໃໝ່ ຢູ່ໃນວິທະຍາຄານເຕັກນິກການທະຫານ ສົກຮຽນ 2025-26 ຢູ່ໃນການຮຽນການສອນ ຄະນະຄູພວກເຮົາຈຶ່ງໄດ້ອີງໃສ່ຫຼັກສູດຂອງກະຊວງສຶກສາເປັນຫຼັກ. ຂ້າພະເຈົ້າຕາງໜ້າໃຫ້ພະນັກງານຄູອາຈານ ຂໍສະແດງຄວາມພາກພູມໃຈໃນການເປີດສົກຮຽນນີ້. ເນື້ອໃນການຮຽນການສອນ ພວກເຮົາຢູ່ໃນວິທະຍາຄານໄດ້ເປັນເອກະພາບ ເພື່ອເອົາເນື້ອໃນຂໍ້ມູນຈາກແມ່ພິມເນາະ ມາຄົ້ນຄວ້າແຕ່ງບົດສອນໃຫ້ມີເນື້ອໃນອັນຄົບຖ້ວນ. ພ້ອມກັນນັ້ນ ແມ່ນສ້າງແຜນການລວມ ແລະ ສະເພາະໃນການຂຶ້ນຫ້ອງໃຫ້ຖືກຕາມຫຼັກສູດຂອງການສຶກສາທີ່ໄດ້ກຳນົດໄວ້. ວິຊາສ້ອມແປງລົດການທະຫານ ເຊິ່ງມີເນື້ອໃນທັງກົດການ ແລະ ສາເຫດ ແລະ ວິທີສ້ອມແປງ ກົດກາຕ່າງໆ ເພື່ອສົມທົບກັບພາບຈຳລອງຮູບຕົວຈິງ ເພື່ອເຮັດໃຫ້ບັນດາສະຫາຍນັກສຶກສາໃຫ້ເຂົ້າໃຈ ແລະ ຮູ້ກັບວັດຖຸອາໄຫຼ່ຕ່າງໆທີ່ປະກອບຢູ່ໃນລະບົບ. ຮຽກຮ້ອງໃຫ້ບັນດາສະຫາຍນັກສຶກສາກຳໄດ້ເນື້ອໃນບົດຮຽນ ທັງທິດສະດີກັບວັດຖຸຕົວຈິງ ເພື່ອນຳໄປໝູນໃຊ້ຜັນຂະຫຍາຍຢູ່ໃນກົມກອງ ໃຫ້ໄດ້ຕາມແຜນການຂອງຂັ້ນເທິງທີ່ໄດ້ກຳນົດ ໃຫ້ມີຄຸນນະພາບສູງ. 23 ມິຖຸນາ ປະກາດອອກມາຢ່າງເປັນທາງການ ກົມໃຫຍ່ເຕັກນິກການທະຫານ ໜຶ່ງໃນວຽກ ໃນແຕ່ລະປີໄດ້ມີນັກອົບຮົມ, ນັກບຳລຸງຫຼາຍສະຫາຍທີ່ມາຈາກຫຼາຍກົມກອງ ແລະ ຫຼາຍທ້ອງຖິ່ນ ໄດ້ເຂົ້າມາອົບຮົມບຳລຸງຢູ່ວິທະຍາຄານເຕັກນິກການທະຫານແຫ່ງນີ້. ແຕ່ເຂົາເຈົ້າມີຄວາມມຸ່ງຫວັງ, ມີເປົ້າໝາຍໜຶ່ງດຽວທີ່ຄືກັນ, ກໍຄືມາສຶກສາເອົາຄວາມຮູ້ຄວາມສາມາດຈາກຄູອາຈານ ວິທະຍາຄານເຕັກນິກການທະຫານແຫ່ງນີ້. ໜຶ່ງໃນວຽກງານສຳຄັນແຖວໜ້າ ກອງທັບປະຊາທົ່ວອານາ ເຮົາ ສິບເອກ ກິໃຊ ສຸລິຍະແສງ ນັກຮຽນຊັ້ນກາງ ລົດໂອໂຕ້ ປີ 3 ຊຸດທີ 28 ມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ມາສຶກສາຮ່ຳຮຽນຢູ່ວິທະຍາຄານເຕັກນິກການທະຫານແຫ່ງນີ້. ຫຼັງຈາກຮຽນຈົບຈາກນີ້ໄປແລ້ວ, ເຮົາຈະນຳເອົາຄວາມຮູ້ຄວາມສາມາດ ເພື່ອໄປຜັນຂະຫຍາຍ ແລະກະໝູນໃຊ້ເຂົ້າໃນສັງຄົມ, ໂດຍສະເພາະກໍຄືກົມກອງໃນກອງທັບຂອງເຮົາ. ດ້ານວິຊາສະເພາະເພື່ອຮັບໃຊ້ເຂົ້າໃນໜ້າທີ່ວຽກງານຂອງກົມກອງ. 23 ມິຖຸນາ ປະກາດອອກມາຢ່າງເປັນທາງການ ກົມໃຫຍ່ ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະອຳນວຍການວິທະຍາຄານເຕັກນິກການທະຫານ ໄດ້ເອົາໃຈໃສ່ ລົງຕິດຕາມຊີ້ນຳວຽກງານການຮຽນການສອນຢ່າງໃກ້ຊິດຕິດແທດ. ພະນັກງານຄູອາຈານເຮັດໜ້າທີ່ສິດສອນທີ່ດີ, ເປັນແມ່ພິມຂອງຊາດ, ຖ່າຍທອດວິຊາຄວາມຮູ້ຂອງຕົນ ໃຫ້ນັກອົບຮົມບຳລຸງດ້ວຍນ້ຳໃຈເສຍສະຫຼະ. ສົມແລ້ວທີ່ວິທະຍາຄານເຕັກນິກການທະຫານແຫ່ງນີ້ ເປັນບ່ອນຝຶກຝົນຫຼໍ່ຫຼອມ, ກໍ່ສ້າງວິຊາສະເພາະທາງດ້ານຄວາມຮູ້ຄວາມສາມາດ, ສະຕິປັນຍາ ໃຫ້ພະນັກງານນັກຮົບ, ພະນັກງານວິຊາສະເພາະເຕັກນິກ, ຍົກສູງພາລະບົດບາດທາງດ້ານວຽກງານເຕັກນິກໃນກອງທັບປະຊາຊົນລາວ ໃຫ້ມີພາລະບົດບາດນັບມື້ນັບສູງຂຶ້ນ. 23 ມິຖຸນາ ປະກາດອອກມາຢ່າງເປັນທາງການ, ກົມໃຫຍ່ເຕັກນິກການທະຫານ ໜຶ່ງໃນວຽກງານສຳຄັນແຖວໜ້າ ກອງທັບປະຊາ